ຈະສັ່ງນ້ຳບໍ່? ອ້າວ ອ້າວ ນ້ອງບໍ່ໄດ້ສັ່ງ. ສົ່ງນ້ຳໃຫ້ເຈົ້າເດ້ຫັ້ນເນາະ. ເພິ່ນຊິເຮັດຫຍັງເດ້ອັນນີ້? ໂອ້ ເຮັດແນວໃດບາດນີ້ເນາະ? ເອົ້າ ບໍ່ມີບໍ່ຈ້າ. ງົງເລີຍນ້ອງນາງເນາະ. ເອົ້າ ເພິ່ນສັ່ງນ້ຳມາເຮັດຫຍັງ? ສັ່ງເຫຼົ້າ. ນ້ຳໃນຖັງກໍມີຢູ່. ນ້ຳໃນຖັງຄືວ່າມີຢູ່ບາດນີ້. ເອົ້າ ເອົ້າ ເນາະ. ພໍ່ຈະມາສົ່ງຜິດບໍ່ພໍ່? ດຽວລໍລຸ້ນເນາະວ່າຊິມີລົດຫຍັງຕາມມາອີກ. ເປັນແນວໃດ? ຮູ້ແລ້ວ. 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 ຮູ້ເປັນແນວໃດ? ຖັງນ້ຳບໍ່? ຖັງນ້ຳບໍ່? ດີໃຈບໍ່? ຕາຍແລ້ວ ເປັນນ້ອງຊ້ອຍ. ບອກໂຕບໍ່ຖືກເລີຍພີ່ນ້ອງນ້ອງນາງ. ຕາຍ ອຸ້ຍ ມາແລ້ວ. ເປັນແນວໃດ? ຕື່ນເຕັ້ນ. ອ້າວ ບາດນີ້ ຄັນຊິມາກໍມາບາດດຽວ. ເປັນຈັ່ງໃດຄວາມຮູ້ສຶກຫະ? ໂອ້ ດີໃຈແຮງ. ດີໃຈແຮງ. ເອົາ ມາເຊີໄພເດ້ຊະ ມາເຊີໄພ ພາລົດມາເຈາະນ້ຳ ໃຜກໍຍັງບໍ່ໄດ້ຮູ້ໄດ໋ນີ້ຫະ. ນັ້ນແຫຼະ ນອນຈົນຫ້ອງຖາມພໍ່ເພິ່ນວ່າ ຕົກໃຈບໍ່? ຕົກໃຈ. ພີ່ນ້ອງເອີຍເນາະ ບາດນີ້ລົດສົ່ງນ້ຳກໍມາແລ້ວ. ບາດນີ້ນ້ອງນາງສັ່ງນ້ຳບໍ່ ຫຼືວ່າແນວໃດເນາະ? ຮະ? ຍັງບໍ່ໄດ້ສັ່ງໃດ. ຈະສັ່ງນ້ຳບໍ່? ບໍ່. ອ້າວ ອ້າວ ນ້ອງບໍ່ໄດ້ສັ່ງ. ເພິ່ນມາສົ່ງນ້ຳໃຫ້ເຈົ້າເດ້ຫັ້ນເນາະ. ເພິ່ນຊິເຮັດຫຍັງເດ້ອັນນີ້? ໂອ້ ເຮັດແນວໃດບາດນີ້ເນາະ? ເອົ້າ ບໍ່ມີບໍ່ຈ້າ. ງົງເລີຍນ້ອງນາງເນາະ. ເອົ້າ ເພິ່ນສັ່ງນ້ຳມາເຮັດຫຍັງ? ສັ່ງເຫຼົ້າ. ນ້ຳໃນຖັງກໍມີຢູ່. ນ້ຳໃນຖັງຄືວ່າມີຢູ່ບາດນີ້. ເອົ້າ ເອົ້າ ເນາະ. ພໍ່ຈະມາສົ່ງຜິດບໍ່ພໍ່? ດຽວລໍລຸ້ນເນາະວ່າຊິມີລົດຫຍັງຕາມມາອີກ. ເປັນແນວໃດ? ຮູ້ແລ້ວ. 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 ຮູ້ເປັນແນວໃດ? ຖັງນ້ຳບໍ່? ຖັງນ້ຳບໍ່? ດີໃຈບໍ່? ຕາຍແລ້ວ ເປັນນ້ອງຊ້ອຍ. ບອກໂຕບໍ່ຖືກເລີຍພີ່ນ້ອງນ້ອງນາງ. ຕາຍແລ້ວ. ເອົ້າ ບໍ່ມີ ບໍ່ບອກເລີຍ ອັນເຊີໄພຕະຫຼອດ. ຈັກໜ້ອຍລົດຖັງນ້ຳມານຳຫຼັງ. ໂອ້ຍ ດີໃຈ. ດີໃຈບໍ່? ໂອ້ ມາແບບເຊີໄພເລີຍໄດ໋ມື້ນີ້ຫະ. ຂ້ອຍມາຖັງນ້ຳໃຫ້ເຈົ້າເດີ. ໂດຍ ຂອບໃຈຫຼາຍໆ. ແມ່ນບໍ່ຈ້າ? ແມ່ນບໍ່ຫະ? ເອົ້າ ນ້ອງນາງອອກໂຕບໍ່ຖືກເລີຍບາດນີ້. ອຸ້ຍ ມາແລ້ວ. ເປັນແນວໃດ? ຕື່ນເຕັ້ນ. ອ້າວ ບາດນີ້ ຄັນຊິມາກໍມາບາດດຽວ. ເປັນຈັ່ງໃດຄວາມຮູ້ສຶກຫະ? ໂອ້ ດີໃຈແຮງ. ດີໃຈແຮງ. ເອົາ ມາເຊີໄພເດ້ຊະ ມາເຊີໄພ ພາລົດມາເຈາະນ້ຳ ໃຜກໍຍັງບໍ່ໄດ້ຮູ້ໄດ໋ນີ້ຫະ. ນັ້ນແຫຼະ ນອນຈົນຫ້ອງຖາມພໍ່ເພິ່ນວ່າ ຕົກໃຈບໍ່? ຕົກໃຈ. ໂດຍ ສະບາຍດີເດີ. ມາເຊີໄພເພິ່ນ ຍັງບໍ່ຮູ້ເຈົ້າຂອງຫະ ຍັງບໍ່ຮູ້ວ່າເຈົ້າຂອງຊິມາເຈາະນ້ຳໃຫ້ ມາເຊີໄພເພິ່ນວ່າ. ເປັນຈັ່ງໃດ ດີໃຈຢູ່ບໍ່ ຊິເຈາະນ້ຳໃຫ້ນະ? ດີໃຈເຂົາເຮັດແນວໃດ? ກອດກັນເບິ່ງດູຫະ. ຊິໄດ້ນ້ຳເລີຍ ກອດກັນ ກອດກັນເດີ. ເຊິ່ງນີ້ແຫຼະນີ້ ພາມາເບິ່ງບ່ອນເຈາະນ້ຳເຈາະໃນເຮົາກ່ອນເນາະນ້ອງນາງ. ເພາະວ່າເຮົາຊິເຮັດຫ້ອງນ້ຳເຊິ່ງນັ້ນເນາະພີ່ນ້ອງເນາະ. ແ ລະກະຄອກໄກ່ເພິ່ນຢູ່ເຊິ່ງນີ້ເນາະຫຼານເນາະ ບໍ່ຢາກໃຫ້ມັນໃກ້ກັບຫ້ອງນ້ຳຫຼາຍ ນີ້ເນາະ ປະມານບ່ອນແມ່ເຖົ້ານະລ້າງຈານຫຍັບມາ ເພາະວ່າແທ້ງນະບໍ່ໄດ້ຍ້າຍພີ່ນ້ອງ ແທ້ງເຮົາບໍ່ໄດ້ຍ້າຍ ແລ້ວກະອັນນີ້ກໍຄອກໄກ່ລາວເນາະ ແລ້ວບໍ່ຢາກໃຫ້ໃກ້ປານໃດ ຫ້ອງນ້ຳກັບບ່ອນເຈາະນ້ຳ ກໍຊິປະມານນີ້ເນາະນ້ອງນາງ ບ່ອນເຈາະນ້ຳເຈາະໃນລາວກໍຄືຊິປະມານນີ້ ເຊີໄພຣສ໌ເລີຍເນາະມື້ນີ້ຫັ້ນເນາະ ຊິໄດ້ນ້ຳແລ້ວນ້ອງນາງບາດນີ້ ຊິໃຫ້ເພິ່ນເຈາະບ່ອນໃດ ລອງຊີ້ເບິ່ງດູຫັ້ນນ້ອງນາງ ນີ້ກໍໄດ້ ມັນກໍຄືຊິມີນ້ຳເບິດເນາະແຖວນີ້ເນາະ ໂດຍ ລົງໄວ້ກໍໄດ້ ກໍຈະມັກ ໂອ້ ເອົາບ່ອນໃດນ້ອງນາງ ຢູ່ນີ້ບໍ່? ໄດ້ແລ້ວ ບ່ອນນີ້ກໍໄດ້ ແຖວນີ້ແຫຼະນີ້ ແຈໆ ແຖວນັ້ນກໍໄດ້ຮະ ໂດຍ ເພາະວ່າຫ້ອງນ້ຳລາວຢູ່ຫັ້ນພີ່ນ້ອງ ແລ້ວບໍ່ຢາກໃຫ້ມັນໃກ້ກັບຫ້ອງນ້ຳຫຼາຍເນາະ ທີ່ຈິງກະເຈາະແຖວບໍລິເວນນັ້ນກະໄດ້ ແຕ່ວ່າມັນຄາຫ້ອງ ມັນຄາແທ້ງນ້ຳ ແລ້ວກະຄາຄອກໄກ່ ມັນລວມໆກັນ ໂດຍ ຊິເຮັດຫ້ອງນ້ຳໄດ້ທັງ ນີ້ຄອກໄກ່ລາວກະຊິປະມານນີ້ແຫຼະພີ່ນ້ອງ ແລ້ວເຮົາບໍ່ຢາກເຈາະໃກ້ອັນນີ້ປານໃດເນາະ ແມ່ສະບາຍດີ ເຈາະນ້ຳໃຫ້ ດີໃຈຢູ່ບໍ່? ສະບາຍດີ ດີໃຈ ດີໃຈ ບໍ່ໄດ້ບອກເລີຍເດ້ມື້ນີ້ຫະ ບອກເລີຍ ມາເຊີໄພຣສ໌ເລີຍ ດີໃຈບໍ່? ດີໃຈ ນີ້ແຫຼະນີ້ ແຖວນີ້ແຫຼະ ຄຸມວີດຄຸມອີ່ຫຍັງກັບພີ່ນ້ອງເອີຍ ປະມານນີ້ ແລ້ວກະໂຕບ່ອນເຮົາຖ່າຍເຮົາຫຍັງກະຊິແຖວໆນີ້ແຫຼະເນາະ ແທ້ງນ້ຳອັນນີ້ກະສາວແຫຼມເພິ່ນຂໍນຳສາວແຫຼມນ້ຳກັບພີ່ນ້ອງ ຢ້ານມັນບໍ່ພໍ ເພາະວ່າຢ້ານລາວເປີດໄດໄວ້ດົນ ເອື້ອຍແຫຼມນະ ກໍເລີຍວ່າສັ່ງມາເລີຍ 300,000 ພີ່ນ້ອງເອີຍ ສອງແທ່ງເນາະ ເພາະວ່າປົກກະຕິນະ 9,000 ພີ່ນ້ອງເນາະ ໃນລາຄາທີ່ວ່າເພິ່ນເຈາະ ເຈາະແບບໂຍກເອົາ ແຕ່ວ່າເຮົາຊື້ນ້ຳເນາະ 1,000 ກໍລວມເປັນ 10,000 ເພິ່ນວ່າ ຖ້າວ່ານ້ຳນຳເພິ່ນກໍປະມານລາຄາ 10,000 ເນາະ ຈະຮູ້ບໍ່ລາຄາເທົ່າໃດນີ້ນ້ອງນາງ? ປົກກະຕິນະເພິ່ນເວົ້າວ່າ 9,000 ເນາະ 9,000 ແຕ່ວ່າຖ້າວ່ານ້ຳເພິ່ນນະ 10,000 ແຕ່ວ່າເຮົາເລືອກຊື້ນ້ຳເອງເນາະ ກະຢູ່ໃນລະຫວ່າງລາຄາ 9,000 ແຕ່ກະມັນກະຊິບໍ່ເບິດຫຼາຍປານໃດດອກ ເພາະວ່າແທ່ງໜຶ່ງກະ 150,000 ນະ ໂດຍ ອອກຕົວບໍ່ຖືກເລີຍນ້ອງນາງ. ເພິ່ນຢູ່ບ້ານທາດນີ້ແຫຼະນ້ອງເອີຍ ແມ່ນທີ່ວ່າເຄີຍມາເຈາະໃຫ້ເຖົ້ານາງ ແລ້ວເພິ່ນກໍຊິເຈາະແຖວນັ້ນແຫຼະ. ມັກຢູ່ບໍ່ແມ່ແຖວນີ້ນະ ເຈາະຢູ່? ແຖວນີ້ແຫຼະ ໂດຍ ມັນທາງໄປທາງຫຼັງ ມັນກໍໄປເຮັດເຮືອນ ກໍມັນກໍຊິຫ້ອງນ້ຳຢູ່ທາງຫຼັງ ໂດຍ ເພາະວ່າເຮົາບໍ່ຢາກໃຫ້ມັນໃກ້ອັນຫ້ອງນ້ຳ ມັນຊິຊຶມໃສ່ກັນ ແມ່ນ ແລ້ວກໍເຕັມໄວຫັ້ນນະ. ດີໃຈແຮງບໍ່ ໄດ້ຊິໄດ້ນ້ຳເລີຍ? ດີໃຈເລີຍ ບໍ່ໄດ້ຮູ້ສຶກເລີຍ ບໍ່ໄດ້ຮູ້ສຶກເລີຍ ວ່າລົດມາ ວ່າລົດມາສົ່ງຜັກກະແຕ ໂອ້ ນ້ຳກໍມາພ້ອມກັນເນາະ ສ່ຳນັດກັນອັນນີ້. ທີແລກກໍຄັນຊິຂໍນຳແມ່ແຫຼມກໍໄດ້ຢູ່ ຫາກຢ້ານມັນເປີດອັນນີ້ເບິດມື້ ແລ້ວຢ້ານໄດລາວເພ. ແມ່ນແຫຼະ ເພາະວ່າບໍ່ແມ່ນວ່າເພິ່ນບໍ່ໃຫ້ເດ້ພີ່ນ້ອງເນາະ ກໍໃຫ້ ໂດຍ ແຕ່ວ່າເຮົາກໍຢາກຊື້ຫັ້ນແຫຼະ. ລາຄາເຈາະນ້ຳນະ 9,000 ເດີແມ່ ຖ້າວ່າ 10,000 ແລ້ວນ້ຳເພິ່ນ ອັນນີ້ນະ ເຮົາຊື້ນ້ຳຕ່າງຫາກແຫຼະ 9,000 ຄັນທັງນ້ຳທັງອີ່ຫຍັງຂອງເພິ່ນເບິດແຫຼະ 10,000 ແຕ່ວ່າຖ້າເຮົາມາໄລ່ເບິ່ງກະ ມັນກະຊິບໍ່ເບິດຮອດລະຫວ່າງ 1,000 ບາດດອກ ເຮົາຊື້ນ້ຳກະ ເພາະວ່າສອງແທ່ງນີ້ກະ 300,000 ຮະ ທັງໄດທັງຫຍັງ ບໍ່ ບໍ່ມີໄດໂຍກ ໄດນະ 12,000 ໄດພັດບໍ່ມີໄຟບາດນີ້. ໂດຍ ຖ້າວ່າເພິ່ນໃສ່ໄດໃຫ້ແລ້ວ ເພິ່ນວ່າ 12,000 ໂດຍ ເຈາະທຳມະດາທັງນ້ຳເພິ່ນນະ 10,000 ມາແຕ່ທາງສະໂນ ປ້າດໂທ້ ທາງມາເລີຍ ລົດ 10 ລໍ້ ລົດ 24 ລໍ້ ເຮົາທ່ຽວວັນໆຢູ່. ອອກໄປແລ້ວໄປເຂົ້າໂຮງງານຕົວນັ້ນບໍ່? ໂຮງງານຢາງຫັ້ນ ໂຮງງານຢາງ ເຂົ້າຫັ້ນແລ້ວ. ເອົາໄປເຮືອນບຸນນັ່ງຢູ່ຫັ້ນເຫັນ ໂລເບລ ເອົ້າ ມາທາງໃດອີກ? ຊ່າງຄືຊິບໍ່ອາຍກ້ອງດອກເນາະ ເພາະວ່າເຄີຍເຂົ້າກ້ອງຢູ່ເນາະ. ເຈົ້າລຶ້ງກັບນ້ອງເຮົາບໍ່? ໃຜ? ລາຕີຫະ. ອໍ ຮູ້. ມາສອງຄົນນີ້ບໍ່ ທີມງານນະ? ໂອ້ ອ້າຍຄາດອງ. ເຮົາກໍວ່າຊິເມືອແລ້ວ ເປັນລ່າມແລ້ວ ຢ່າໃຫ້ອ້າຍ ໂດຍ ໂດຍ ຮັບແຂນມາເຮັດຕົວນີ້ກ່ອນ ເຮັດທ່າເຂົາ ເຂົາເຮັດເປັນລ່າມອີກ ເປັນລ່າມ ເອົາເດ້ຈ້ະ. ລຸງວອນນີ້ກໍສ່ຳນັດກັນມາເນາະ ອັນນີ້ເນາະ. ໂພດອີ່ຫຼີເຈົ້ານີ້ ນ້ອງນາງຈົນຕົກໃຈ ເວົ້າຫຍັງບໍ່ຖືກຊ້ຳ ມາເຊີໄພເນາະ. ຈູ່ໂຈມບາດດຽວ. ຈູ່ໂຈມບາດດຽວເລີຍ ຈົນຫ້ອງຖາມລາວວ່າ ພໍ່ຈະມາສົ່ງ ເຫັນລົດຈອດຢູ່ໃນເຮືອນ. ເອົ້າ ເອົ້າ ເຂົາບອກວ່າອ້າຍວອນ ອ້າຍວອນມາຖ່າຍຢູ່ເຮືອນເດີວ່າ. ລຶ້ງກັນບໍ່ຊຸມເຈົ້ານະ? ຮູ້ຈັກກັນ ທີມງານ ວ່າບໍ່ໄດ້ແມ່ນເພິ່ນນີ້ບໍ່ ໄປທາງນີ້. ໄດ້ອີກວ່າ ກຳລັງນັ່ງກິນເຂົ້າຢູ່ວ່າ ເຫັນຂີ່ລົດໄກຈອດ ໂອ້ ໄປ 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 ໄປແລ້ວວ່າ ແຕ່ເພິ່ນຊິຖ້າ. ເອົ້າ ລາວຢູ່ໃສສະບ່າວ? ບ່າວຈອນນະ ເຈົ້າຢູ່ໃສກໍຈັນ? ທາງຄົດເດ້ ໂຄ້ງບັນທ່ານີ້ເດ້ ໂຄ້ງບັນທ່າ ເສີມສວຍນີ້ລະວ່າ. ແມ່ນ. ບັນທ່າ ກະໂຕຮ້ານເສີມສວຍກໍມີແລ້ວ. ເຈົ້າມາທາງນີ້ບໍ່ຊະລຸງ? ແມ່ນ. ຄິດວ່າເຈົ້າມາທາງແດງ ໜັກມັນແລ່ນ ແລ່ນທາງໂຄ້ງ. ສະບາຍຢູ່ດອກ ແຖວນີ້ເຈາະນີ້ໃສກໍມີນ້ຳ. ໂອ້ຍ ຄັນບໍ່ໄດ້ກໍມີນ້ຳ ມັນສະບາຍ ມັນບໍ່ໄດ້ຍາກຍາມທີ່. ແມ່ນ. ປົກກະຕິນີ້ຈັກແມັດເຈົ້າເຈາະໃຫ້ເຖົ້ານາງຫຼັງນັ້ນນະ? ໃສ? ເດ້ ຫຼັງທີ່ວ່າຫຼັງໄມ້ຫຼັງນະ. 28 ແມັດ. 28 ໂອ້ ສະອອນນ້ຳນີ້ ເຮືອນສາວແຫຼມນີ້ກະແຮງຊ້ຳ. ສາວແຫຼມຈັກໃຜມາທາງ? ບໍ່ແມ່ນລາວນີ້ບໍ? ນີ້ໃຫ້ ລາວ ທາງໃຫ້ສາວແຫຼມນີ້. ໃກ້ແລ້ວນີ້ ກົກເຟືອງ ກົກໝາກເຟືອງນີ້ແຫຼະ. ໂດຍ. ອັນນີ້ກໍແມ່ນ. ແລ້ວກໍບົນທາງເຂົ້າເຮືອນໄປເກາະ ມາມື້ນັ້ນແຫຼະ ເຮືອນປ້ານາງຫັ້ນແຫຼະ. ເຮືອນມາແຕ່ຫຼັກ 6 ຫັ້ນນະ ເຮືອນປ້າບົນ. ເຮືອນຍາຍບົນ. ເພິ່ນມານຳຫຼັງ ທີ່ເຂົາເອົາທໍ່ບໍ່ໄດ້ຊື່ນະ. ໄດ້ພໍດີ ໄດ້ມາໄອ້ວອນນີ້ ເຫັນບໍ່? ຂຶ້ນເທິງບໍ່ ຫຼື ຂຶ້ນງ່ອຍ ຂຶ້ນງ່ອຍ ຂຶ້ນງ່ອຍບໍ່? ພາເດີ ພາໄດ້ ໃຈຈັບຂອບທາງໃນເດີ ບໍ່ຢ້ານມືເປື້ອນ. ໃຫ້ເອົາຄົນໂຕໃຫຍ່ຢູ່ ໄປ. ແມ່ພິມ ໄດ້ບໍ່ນະ? ເບົາແທ້ວະ ຢ່າພາຫຍັບເຂົ້າ. ບັກນີ້ ນັ້ນຄືສະກ່ອນ ມັນຫຍັບເຂົ້າໄປເລີຍ ຄືບໍ່ແຮງນີ້ ຕາຍ ໂທ້ ເປັນນຳຄົນຫຍໍ້ເລີຍນີ້ ແບກເອົາໄປມາເຄື່ອງຍັງບໍ່ຂຶ້ນ ຫຍັບເຂົ້າໄປເລີຍ. ອັນ ຂວ້າງໃຫ້ຮູໃຫຍ່ຢູ່ລະວະເນາະ? ຂວ້າງໃຫ້ຮູໃຫຍ່ຢູ່ບໍ່? ເພື່ອໃສ່ໄດໃສ່ຫຍັງ. ຄັນ ທໍ່ພີ່ລອຍລົງສຸດ ຄັນໃສ່ໄດຫັ້ນເທົ່າໃດກໍວ່າຕອນນະ? 12 12 12,000. ອັນນີ້ເຮົາຊື້ນ້ຳເອງນີ້ 9,000. ມື້ນັ້ນເຫັນເພິ່ນມາເຈາະໃຫ້ຂ້າງເຮືອນບ່າວທົງຫະ. 30 ບໍ່? ເພິ່ນເຈາະໃຫ້ ບໍ່ໄດ້ມີຫີນມີຫຍັງປານໃດ. ວ້າ ໂຕແຮງຍາກແລ້ວ ເຫັນແຕ່ລົດເພິ່ນອອກເຂົ້າ ແຕ່ເຊົ້າຈົນຄ່ຳພຸ້ນໃດ. ບໍ່ແມ່ນວ່າເຈາະເຂົ້າດຽວເດ້ ແຕ່ເຊົ້າຈົນຄ່ຳ. ແຖວເຮືອນເຮົານະບໍ່ມີເລີຍເນາະລຸງວອນເນາະ. ຮະ? ແຖວເຮືອນຊຸມເຮົາບໍ່ມີນ້ຳຫວາ? ບໍ່ມີເລີຍ. ລາວກໍຍັງຊື້ເຂົາເດ້ນີ້ ຜູ້ຂາຍນ້ຳນີ້ກະ. ນັ້ນແຫຼະ ນ້ຳເຮົາຍັງຊື້ ບໍ່ມີ ຄົນບໍ່ມີອັນນ້ຳ ບໍ່ໄດ້ຂາຍ ຄົນບໍ່ມີນ້ຳ. ຕັກນ້ຳລ້າງເນາະ. ຂ້ອຍກໍຊື້ນຳເພິ່ນນີ້ແຫຼະນ້ອງນາງເອີຍ. ກີ້ນີ້ກໍໄປສົ່ງເຮືອນເຮົາບໍ່ລຸງ? ອອກໄປ ໄປບໍ່ໄດ້. ເພິ່ນໃສ່ໄດໄດ໋ນີ້. ບໍ່ເປີດຝາຖ່າຍອອກ ເພິ່ນອັດອັກຄັກເລີຍເນາະ ຖ່າຍເພິ່ນນີ້ກະ. ເປີດແລ້ວ ເປີດແລ້ວ ເພິ່ນບໍ່ມາເຮົາເຊີນບຸນ. ອັນນີ້ລຸ້ນບໍ່ໄດ້ຍາມເລີຍເນາະຊ່າງເນາະ. ຊ່າງເລີຍ. ນ້ຳມັນຫຼາຍເດ້ ສະອອນເດ້ເນາະ ນ້ອງນາງ ນ້ຳຫຼາຍແທ້ໆ. ນ້ຳມີຢູ່ໃສກໍມີໄດ້ໝົດ. ແຖວເຮືອນຂ້ອຍໂລດ ໜອງສະ 100 ແມັດ ກໍຍັງບໍ່ມີນ້ຳຈັກເມັດ. ເອົາ ຄືວ່າຖອຍແລ້ວໄດ້ບໍ່? ເຂົາເຈາະຢູ່ຫຼັກ 11 ນະ. ເອົ້າ ຄົນລະຟາກທາງກັບປ້ຳນ້ຳມັນນັ້ນໃດ ເອີ ບໍ່ໄດ້ບໍ່ນະ? ຄືລົດລົງລະໄປກັບ ເດີນເຊື່ອກັບ ນ້ຳປະປາກໍຍັງບໍ່ຮອດແຖວເຮົານະ ກໍໂພດອີ່ຫຼີຫຼໍ. ຂອງຫວຽດນະ ຈັກແມັດນະເຈົ້າ ເສົາເລີຍ ດີກາຍເສົາ. ອັນເຂົາເຈົ້າເອົາລົດຈົກເດ້ມາຈົກໜອງບັກໃຫຍ່ນະ 100 ກວ່າແມັດພຸ້ນ ບໍ່ໄດ້ມີນ້ຳໃດ ຍາມຝົນຍັງບໍ່ຢູ່ນະນ້ຳຫະ. ເປັນຈັ່ງເນາະ. ບໍ່ມີ ໜອງຂ້າງເຮືອນເຮົາເດ້ລຸງວອນ ໜອງຄົນໄທຫັ້ນເດ້ 100 ແມັດພຸ້ນແຫຼະນະຫະ. ຕົກຄົມຍາວບໍ່? ເອີ ບໍ່ໄດ້ມີນ້ຳ. ຈົກລົງໄປຈົນນັ້ນ ຈົນເຫັນຮອດອັນ ສະໝ້ອຍນະ. ບ່ອນບໍ່ມີກໍບໍ່ມີເນາະ. ເອີ ບ່ອນມີກໍປູ້ ນ້ຳເຕີມຫຼາຍ. ປ່ອຍນ້ຳລົງແລ້ວພີ່ນ້ອງເອີຍ ບາດນີ້. ນ້ຳໃສຄັກອີ່ຫຼີເນາະນາງເນາະ ເພິ່ນແກ່ມານະ. ເພິ່ນວ່າ 28 ແມັດ ເຈາະຂອງເຖົ້ານາງ ຮູ້ຈັກບໍ່ເຖົ້ານາງນະ? ເອີ ເພິ່ນວ່າ 28 ແມັດ ເພິ່ນວ່າ. ມາລຸ້ນເບິ່ງເນາະວ່າແຖວນ້ອງນາງນີ້ຊິຈັກແມັດ ພີ່ນ້ອງເອີຍ. ເພາະວ່າໄດ້ນ້ຳມັນກໍສະດວກສະບາຍເນາະຫຼານເນາະ ກັບເຮົາປູກຝັງ ປູກຫຍັງກໍສະບາຍບາດນີ້ ປູກຜັກປູກໝີ່ມັນກໍສະບາຍ ເຮົາມີນ້ຳແລ້ວເດ້. ໂດຍ ເພາະວ່າຈະໃຫ້ຊ່າງເພິ່ນຂວ້າງຮູໃຫຍ່ໃຫ້ ເພື່ອຫຍັງ ເພື່ອອະນາຄົດຕໍ່ໄປເນາະ ມີຟືນມີໄຟ ແລ້ວກະສະດວກສະບາຍ ເອົາໄດລົງ ເອົາປ້ຳນ້ຳລົງຫັ້ນນະ. ແຕ່ວ່າຊ່ວງນີ້ເຮົາກະໂຍກເອົາກ່ອນ ເພາະວ່າພໍ່ຜູ້ເພິ່ນຊ່ອຍມາ ເພິ່ນກໍວ່າ ອັນ ຊິໃຫ້ຊ່າງລາວເພິ່ນເຮັດແນວໂຍກໃຫ້ ເພິ່ນວ່າ. ໂດຍ ບໍ່ໄດ້ຄິດວ່າຊິໄດ້ນ້ຳນ້ອງນາງກັບພີ່ນ້ອງ ນີ້ແຫຼະເນາະ ຢາກໃຫ້ເຫັນຄົນຜູ້ທີ່ເຮົາຊ່ອຍເຫຼືອແບບດີໃຈຫັ້ນນະ ແບບຄືຕື່ນເຕັ້ນເນາະ ເຮົາກໍຕື່ນເຕັ້ນແທນເວລາເຊີໄພເພິ່ນ. ຕອນນີ້ກໍ ຕອນແລກກໍສັ່ນເລີຍເດ້ ບໍ່ ສັ່ນທາງໃນ ຄິດວ່າຊິໄດ້ໄວຂະໜາດນີ້. ໂດຍ ແຫຼະເນາະ ນ້ຳໃນເຮົາກໍເຮັດຄອງໄຫຼໄປພຸ້ນຫັ້ນນະນາງ ວ່າມັນກໍເໝາະສົມພີ່ນ້ອງເອີຍ ຫ້ອງນ້ຳຫ້ອງໃນກໍຄືຮູ້ຫັ້ນແຫຼະ ຊິໃຫ້ທາງລາວເພິ່ນແທກໃຫ້ເນາະ ແລ້ວເຮົາກໍເບິ່ງງົບປະມານເຮົາ ຖ້າວ່າມັນພໍຈ້າງຊ່າງເຮົາກໍຈ້າງ ຖ້າວ່າເຮົາເຮັດ ເຮົາອັນໃດທີ່ວ່າເຮົາເຮັດເອງໄດ້ເຮົາກໍເຮັດຫັ້ນນະ ກໍຊິຊ່ອຍກັນ. ຊ່າງເພິ່ນມາສອງຄົນເນາະ. ບໍ່ຮູ້ວ່າຊິເບິດເທົ່າໃດ ນ້ຳເຮົານີ້ແຫຼະເນາະ. ເພາະວ່າທີແລກຂ້ອຍກະຊິອັນຫາອັນໄດເອື້ອຍແຫຼມແຫຼະ ແຕ່ວ່າຄືຮູ້ເນາະ ມັນ ໂດຍ ເມື່ອວານນີ້ເພິ່ນບໍ່ເອົາມາໃຫ້ນ້ຳລະ? ໂດຍ ໂອ້ ດຶງທໍ່ມາໃສ່. ໂດຍ ໂດຍ ເອີ ຊິເບິດໄດ້ແທ່ງໜຶ່ງກະ ແທ່ງໜຶ່ງ 150,000 ລາວນະຢູ່ເຮືອນໃກ້ເຮືອນອ້າຍພຸ້ນ ມັນໄກແດ່ເນາະ ນ້ຳມ່ວງນ້ຳມັນ ພີ່ນ້ອງເອີຍ. ບໍ່ພໍມີນີ້ ຊື້ແທ່ງໜຶ່ງກຸ້ມດົນບໍ່? ປະມານສາມມື້ ສອງມື້ ຖ້າວ່າຊັກເຄື່ອງກໍໄດ້ປະມານສອງມື້ ແທ່ງໜຶ່ງ 70 ແຖວເຮືອນຂ້ອຍນະ. ໄກແດ່ເນາະ ມັນກໍເລີຍແພງ. ແມ່ນ. ເຈາະໃຫ້ເພິ່ນຂ້າງຮົ້ວນີ້ແຫຼະພີ່ນ້ອງເອີຍ ເພື່ອເທເພື່ອຫຍັງກັນເປື້ອນ. ເອົາ ດຽວໃຫ້ຊ່າງເພິ່ນເຮັດວຽກກ່ອນພີ່ນ້ອງເອີຍເນາະ ບ່າວພາມີກໍຊິໄປຫາຊື້ນ້ຳຊື້ໃນມາໃຫ້ເພິ່ນກິນກ່ອນ ເອັມຫຼອກເອັມຮ້ອຍເນາະ ນ້ຳດື່ມນ້ຳຫຍັງພີ່ນ້ອງເອີຍ. ໄປສະຫຼະ ໄປຂອບບຸນຂອບຄຸນທາງອັນພໍ່ເພິ່ນກ່ອນເນາະ ເນາະ. ໂທ້ ນ້ອງນາງນີ້ຍິ້ມເບິດມື້ແລ້ວມື້ນີ້ເນາະ. ເອີ ໂດຍ ນຳຄືກັນ. ເປັນແນວໃດຄວາມຮູ້ສຶກແມ່ ຊິໄດ້ນ້ຳເປັນຂອງຕົວເອງແລ້ວບາດນີ້? ກໍດີໃຈຫັ້ນແຫຼະ ຊິໄດ້ນ້ຳໃຊ້ແລ້ວ. ປູກແລ້ວບາດນີ້ເນາະ ໄດ້ເລີຍ ໄດ້ຫົດເຄື່ອງປູກຂອງຝັງນຳ. ເອີ ແຕ່ເພິ່ນຊິປູກອ້ອມນຳມື້ນີ້. ເອີ ໂດຍ ໂດຍ ດີແລ້ວເນາະ ທີ່ວ່າມາເຊີໄພຣສ໌ມື້ນີ້ ກໍພໍ່ເພິ່ນວ່າ ລອງເຊີໄພຣສ໌ນ້ອງນາງເບິ່ງດູ ເພິ່ນວ່າເນາະ ເພິ່ນຊິດີໃຈສ່ຳໃດ. ໂອ້ ນ້ອງຕົກໃຈອີ່ຫຼີເດ້. ແມ່ນບໍ່? ໄດ້ຍິນສຽງລົດ ອ້າວ ອ້າວ ອີຫຍັງອີກ ຄິດວ່າຊິບໍ່ມີເງິນໃຫ້ເພິ່ນບໍ່? ອາຈານຮ້ອງບອກເພິ່ນວ່າ ເອົ້າ ເຮົາບໍ່ໄດ້ສັ່ງເດ້ພໍ່. ໂດຍ ບໍ່ໄດ້ສັ່ງນ້ຳນະ ເພິ່ນວ່າ. ເອີ ເຮົາບໍ່ໄດ້ສັ່ງເດ້ພໍ່ ເພິ່ນວ່າ. ໂດຍ ໂດຍ ເອົາຊັ້ນເນາະຫຼ້າເດີ ຜູ້ໃຫຍ່ໃຈດີທີ່ວ່າເຈາະນ້ຳເຈາະໃນໃຫ້ເຈົ້ານີ້ ກໍເປັນພໍ່ຮັກຂອງອ້າຍພາມີນີ້ແຫຼະ ເພິ່ນຢູ່ຕ່າງປະເທດເນາະ. ໂດຍ ເພິ່ນເປັນຄົນລາວເຮົາເດີ ແຕ່ວ່າເພິ່ນໄປຢູ່ຕ່າງປະເທດເນາະ. ໂດຍ ເພິ່ນໃຫ້ບ່າວພາມີເປັນສະພານບຸນໃຫ້. ໂດຍ ຄ່າເຈາະນ້ຳນະ 9000 ແລະເຮົາຊື້ນ້ຳເອງນະ 300,000 ເອີ ສາມແທ່ງໜຶ່ງ 300,000 ຖ້າຄືເພິ່ນໄລ່ລວມທັງເຈາະນ້ຳທັງນ້ຳເພິ່ນນະ ປະມານ 10,000 ເພິ່ນວ່າ ແຕ່ວ່າເຮົາຊື້ນ້ຳເອງ ແທ່ງ 300,000 ກໍ 600,000 ຕິນ້ຳ. ໂດຍ ກະເບິ່ງວ່າມັນຊິເບິດຈັກແທ່ງເນາະ. ໂດຍ ທີ່ຈິງກະ ຖ້າວ່າມັນບໍ່ພໍກະຂໍນຳເອື້ອຍແຫຼມຕື່ມ ເພາະວ່າບໍ່ຢາກເປີດເບິດມື້ຫັ້ນນະແມ່. ເອີ ເພາະວ່າບໍ່ຢາກເປີດເບິດມື້ຫັ້ນແຫຼະ ຢ້ານໄດເພິ່ນຕາຍ. ໂດຍ ເປັນໂທດເດ້ເນາະ. ແມ່ນ ກະຊື້ເອົາ ເພາະເພິ່ນວ່າແນວໃດທີ່ວ່າເຮົາປະຢັດໄດ້ກໍປະຢັດໃສ່. ໂດຍ ແລ້ວຈັກໜ້ອຍຊິໄປຊື້ແນວຢູ່ແນວກິນມາໃຫ້ຊ່າງ. ບໍ່ຮູ້ວ່າລາຕີຊິເຮັດຫຍັງໃຫ້ຊ່າງມື້ນີ້ ເຮົາກະ ເພາະວ່າເພິ່ນມາສອງຄົນເນາະ ທັງຊ່າງລາວແດ່. ຊິແກງໜໍ່ໄມ້ເນາະໃຫ້ຊ່າງກິນມື້ນີ້ເນາະຫຼ້າເນາະ. ໂດຍ ອັນແຫຼະເນາະ ສຸດທ້າຍນີ້ກໍຢາກໃຫ້ນ້ອງນາງນີ້ກ່າວຄຳຂອບບຸນຂອບຄຸນ ອວຍພອນອວຍໄຊໃຫ້ພໍ່ເພິ່ນແດ່ເດີເນາະ. ໂດຍ ຈັ່ງໃດກໍກາບຂອບຄຸນຂອບຄຸນທາງພໍ່ໃຫຍ່ໃຈດີຢູ່ຕ່າງປະເທດເນາະ ທີ່ວ່າຊ່ອຍເຫຼືອຄອບຄົວນ້ອງນາງ ທີ່ວ່າທັງນ້ຳທັງໃນໃຫ້ ບັດນີ້ກໍຊິໄດ້ໃຊ້ນ້ຳໃຊ້ໃນແລ້ວ ຊິສະດວກສະບາຍແລ້ວ. ໂດຍ ຈັ່ງໃດກໍໃຫ້ພໍ່ເພິ່ນຢູ່ດີມີແຮງເດີ ສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ. ໂດຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີພໍ່ເດີ. ໂດຍ ສາທຸ ໂດຍ ສາທຸເດີ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ຢູ່ຕ່າງປະເທດ. ໂດຍ ໄດ້ມາຊ່ອຍເຫຼືອຄອບຄົວແມ່ ແລະ ນ້ອງນາງນີ້ແຫຼະ. ນ້ຳເພິ່ນມາ ໄດ້ນ້ຳມາຖັງນ້ຳແລ້ວ ມື້ນີ້ໄດ້ແລ້ວ ເຊີໄພຣສ໌ຊ້ຳເນາະ. ເຊີໄພຣສ໌ຊ້ຳ ຊິໄດ້ໃຊ້ໄດ້ສອຍນ້ຳແລ້ວ ຊິໄດ້ຫົດໄດ້ປູກ ຊິໄດ້ຊຸ່ມໄດ້ເຢັນແລ້ວ. ແນວໃດກໍຂໍຂອບຄຸນຂອບຄຸນນຳອັນຜູ້ໃຫຍ່ໃຈດີເພິ່ນຢູ່ຕ່າງປະເທດ ໃຫ້ເພິ່ນມີສຸຂະພາບແຂງແຮງ ໃຫ້ຢູ່ດີມີແຮງ ໂດຍ ໃຫ້ໝັ້ນໃຫ້ຍືນເດີ ອາຍຸໝັ້ນຂວັນຍືນ 101 ພັນສາ. ໂດຍ ສາທຸເນາະ. ເຈົ້າກະ ເອົາ ຊີວິດກະດີຂຶ້ນ ມີນ້ຳມີໃນ ຄົນເຮົາກະ ເອີ ຊິໄດ້ຊຸ່ມໄດ້ ເອີ ໄດ້ຊຸ່ມໄດ້ເຢັນ ແລະ ມີນ້ຳເນາະ. ໂດຍ ຕື່ນຕັນມາກ ຕື່ນຕັນໃຈແຮງ ໄຫ້ຈົນບໍ່ອອກ. ກ່ອນວ່າຊິມັນ ນ້ອງກໍຄົນສະແດງບໍ່ຄ່ອຍເກັ່ງຫັ້ນນະ. ແມ່ນ ແມ່ນແຫຼະຫຼະ ມັນກະເອົາສ່ຳພໍດີພໍງາມຫັ້ນນະເນາະ ກະຄືບົ່ງບອກພີ່ນ້ອງເນາະ ກະຄວາມດີໃຈທີ່ວ່າເຮົາຕື່ນເຕັ້ນແບບທີ່ເຮົາບໍ່ເຄີຍຫັ້ນນະອີ່ຫຼະ. ໂດຍ ບໍ່ເຄີຍມີກໍມີ ບໍ່ເຄີຍໄດ້ກໍໄດ້ວ່າຊັ້ນ. ແມ່ນ ມີແຕ່ວ່າສູ້ໆໄປເນາະ ໄດ້ນ້ຳແລ້ວມັນກໍສະດວກສະບາຍ ພີ່ນ້ອງ ມາເຊີໄພເພິ່ນມື້ນີ້ກໍໄດ້. ເອົາ ຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເດີນ້ອງເດີ. ໂດຍ ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວພາມີກະກາບຂອບບຸນຂອບຄຸນເນາະ ທາງພໍ່ໃຈດີເພິ່ນເດີເນາະ ພໍ່ຮັກບ່າວພາມີຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ຜູ້ເພິ່ນຊົດຊ່ອຍນ້ອງນາງເຂົ້າມາເນາະ ຂໍໃຫ້ພໍ່ພໍ້ແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ຄິດສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເດີພໍ່ເດີເນາະ. ພໍ່ຊ່ອຍນ້ອງນາງມາ ເພິ່ນວ່າທານນ້ຳເປັນເສດຖີ ພີ່ນ້ອງເອີຍ ຂໍໃຫ້ຮັ່ງມີກວ່າເກົ່າເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທີ່ວ່າໄດ້ຊົດຊ່ອຍເພິ່ນເຂົ້າມາ ພີ່ນ້ອງເອີຍ. ໄປ ຄລິບນີ້ກໍຊິໄດ້ຂໍຈົບຄລິບເດີເນາະ ພົບພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ສະບາຍດີ.